ທາງນ້າສາວເຮົາ ເປັນໄດ້ຈັກປີແລ້ວກໍ? ເຂົາກໍບໍ່ໄດ້ຫຍັງ. ເພິ່ນເປັນໄດ້ເນາະ ໄດ້ 3 ປີແລ້ວ. ຮອດແລ້ວບໍ່? 3-4 ປີ. 3 ປີ 4 ປີແລ້ວບໍ່? 3 ປີນີ້ບໍ່? ໝໍໂຍນີ້ ບໍ່ແມ່ນສາມ ໜັກໆເລີຍນະ ສາມນີ້ເດ້. ສາມແລ້ວເນາະ 3 ປີນີ້ເດ້. ແຕ່ຊ່ວງເປັນປີແລກນະ ຊິແບບຄ່ອຍໆເນາະ ແມ່ນບໍ່? ຄ່ອຍໆເດ້. ຄ່ອຍປີນໄປມາໄດ້ຢູ່ ຍັງໄປທຳງານຢູ່. ມັນບໍ່ໄປອີ່ຫຼີປີກາຍນີ້. ປີກາຍນີ້ກັບປີນີ້ເນາະ. ປີນີ້ກັບປີກາຍນີ້ທີ່ໜັກນີ້. ປີນີ້ໜັກກວ່າ. ບໍ່ເຫັນຮຸ່ງ ບໍ່ເຫັນຮຸ່ງ ປີທີ່ນີ້ແຫຼະ ບໍ່ເຫັນຮຸ່ງ. ດຽວນີ້ແຫຼະ ບໍ່ເຫັນຮຸ່ງ. ທີ່ຍັງວ່າ ພໍ ພໍເຫັນຮຸ່ງແດ່ ພໍໄປໄດ້. ຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງເດີ. ຂໍອະນຸຍາດເດີພີ່ນ້ອງເດີ ເຫັນແລ້ວບໍ່? ກະບໍ່ຈີ້ກໍໄດ້ເດີພີ່ນ້ອງເນາະ. ຢູ່ໃນນອກມຸ້ງກະຊິປະມານນີ້ແຫຼະ. ອັນນີ້ກະເປັນນ້ອງຊາຍເນາະ ໃນນາມນ້ອງຊາຍເດີພີ່ນ້ອງເດີ. ເພິ່ນເກີດກ່ອນຢູ່ດອກ ແຕ່ວ່າເຮົາເປັນລູກເອື້ອຍລູກນ້ອງເນາະ ພີ່ນ້ອງທາງແມ່ເດີພີ່ນ້ອງເອີຍ. ກໍບໍ່ຈັກຄວາມເຮັດເນາະພີ່ນ້ອງເນາະ. ບໍ່ຈັກຄວາມເຮັດ ບໍ່ຈິດກໍໄດ້ ໄດ້ແຕ່ມາເບິ່ງເນາະ. ໄດ້ແຕ່ມາເບິ່ງພີ່ນ້ອງເອີຍ. ຫືດຢາເນາະ ຫືດຢາກໍກິນແຫຼະພີ່ນ້ອງເອີຍ. ແຕ່ວ່າດຽວນີ້ກໍຈັກຊິວ່າຈັ່ງໃດ ວ່າຊິພາໄປຫາແພດຫາໝໍ ມື້ນີ້ກໍມັນແບບເມື່ອຍໆເດີພີ່ນ້ອງເດີ ເມື່ອຍໆ. ເອົາໆ ພີ່ນ້ອງເອີຍ ເປັນເວລາ ເບິ່ງດູ ຈັກໂມງແລ້ວ 9 ໂມງ ຊິເຂົ້າ 10 ໂມງຕອນກາງຄືນນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ບ່າວຈິດເນາະ ຍັງບໍ່ທັນໄດ້ກັບບ້ານ ພໍດີມາແຕ່ວຽກເດີພີ່ນ້ອງເດີເນາະ. ພໍດີມາແຕ່ວຽກມາແຕ່ງານ ແລະບ່າວຈິດມາຢ້ຽມເນາະ ມາຢ້ຽມທັງພີ່ນ້ອງ ພີ່ນ້ອງລູກສາວຜິວ ຫຼືວ່າອ້າຍຂອງບ່າວຊຽງນາເນາະ ພີ່ນ້ອງເນາະ. FC ຫຼາຍໆທ່ານກໍຄືຊິຮູ້ຢູ່ເດີພີ່ນ້ອງເດີ. ລາວເປັນໂລກເບົາຫວານ ກໍເລີຍມາຢ້ຽມຢາມຖາມໄຖ່ເບິ່ງອາການ ເປັນມາ 3-4 ປີ ດຽວນີ້ຫູຕາເນາະ ຫູໄດ້ຍິນ ແຕ່ວ່າຕານະບໍ່ໄດ້ເຫັນພີ່ນ້ອງເອີຍເນາະ. ກໍເປັນພີ່ອ້າຍເນາະ ພີ່ອ້າຍຂອງທາງບ່າວຕ້າ ແຕ່ວ່ານ້ອງຊາຍຂອງບ່າວຈິດເນາະ. ເລື່ອງພີ່ອ້າຍບ່າວຕ້ານະ ເປັນພີ່ນ້ອງກັນແນວນີ້ຫັ້ນນະພີ່ນ້ອງເອີຍ. ກໍປິ່ນປົວມາຫຼາຍແລ້ວພີ່ນ້ອງເນາະ ປິ່ນປົວມາຫຼາຍວິທີທາງແລ້ວ. ມື້ນີ້ຮູ້ສຶກວ່າອາການໜັກແຮງ ແລະບໍ່ຈັກ ຕະກີ້ວ່າບ່າວຈິດວ່າຊິອັນນ່າ ພາໄປຫາໝໍແຫຼະ ເພິ່ນວ່າອາການໜັກແຮງແຫຼະ ກໍບໍ່ກ້າພາໄປ. FC ມີຄວາມຄິດເຫັນວ່າຈັ່ງໃດໃນເລື່ອງຢາປິ່ນປົວ ຢາປິ່ນປົວໂລກເບົາຫວານເດີພີ່ນ້ອງເດີເນາະ ໂລກເບົາຫວານເນາະ. ກະພຸ້ນແຫຼະ ດຽວຊິຖ່າຍບັນຍາກາດເນາະ ໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ມື້ນີ້ກະຄືວ່າແຫຼະພີ່ນ້ອງເອີຍເນາະ ມີທັງທ້າວພໍ່ ພໍ່ຮັກຢູ່ທາງຝຣັ່ງ ແລະລາວບໍ່ເຫັນຄລິບເລີຍ ບໍ່ເຫັນຄລິບບ່າວຈິດກັບສາວມີນາ. ເບິ່ງ ບ່າວຈິດຊິລອງຖືເອົາໂອກາດນີ້ເນາະ ຖ່າຍຄລິບນີ້ ຄັນວ່າທາງທ້າວພໍ່ເພິ່ນເຫັນ ກະອັນນ່າ ໃຫ້ທ້າວພໍ່ເພິ່ນໂທມາຫາລູກຫາເຕົ້າເບິ່ງເນາະ. ເພາະວ່າຄັນວ່າມີແບບຊ່ອງທາງການຕິດຕໍ່ທາງເຟສທາງລາຍນີ້ ເຮົາຍັງວ່າຖ່າຍຄລິບນຳກັນ ກະສົ່ງໃຫ້ທາງທ້າວພໍ່ເພິ່ນເບິ່ງໂດຍຕົງ. ອັນນີ້ເຮົາຖ່າຍຕິດຕໍ່ກັນແບບທາງເບີ. ເອົາ ຈັ່ງໃດກໍຕາມແຕ່ເນາະພີ່ນ້ອງເນາະ. ດຽວໂອ້ລົມກັນຈັກເລັກຈັກໜ້ອຍ ແລ້ວກໍຊິໄດ້ເດີນທາງພາກັນເມືອພັກຜ່ອນ ແລ້ວກໍມີທັງຍາດຕິພີ່ນ້ອງຫັ້ນແຫຼະ ເພິ່ນເບິ່ງເພິ່ນແຍງເນາະພີ່ນ້ອງເນາະ. ດຽວຊິຖາມໄຖ່ ມັນຫາກມືດແລ້ວລະພີ່ນ້ອງເອີຍເນາະ. ນີ້ເດ້ ອັນນີ້ເປັນເຮືອນຊານດ້ານແປ້ນຂອງທາງນ້ອງນີ້ແຫຼະພີ່ນ້ອງເອີຍເນາະ. ພີ່ນ້ອງນີ້ແຫຼະ ເພິ່ນຫາເງິນເນາະ ຫາເງິນຢູ່ໄທເດີພີ່ນ້ອງເດີ. ຫ ຫາເງິນຢູ່ຝັ່ງໄທ ຈົນວ່າໄດ້ເຮືອນໄດ້ຊານເດ້ພີ່ນ້ອງເອີຍເນາະ. ຫຼັງຈາກວ່າເປັນໂລກເບົາຫວານແຫຼະ ມາຢູ່ເຮືອນຢູ່ຊານແລ້ວເປັນແນວນີ້ເນາະພີ່ນ້ອງເນາະ. ກໍເລີຍເບິດບາດນີ້ ເງິນໃນການຢູ່ຝັ່ງໄທນັ້ນພີ່ນ້ອງເອີຍ ເບິດນຳອັນນ່າການຮັກສາຂອງທາງຕົວລາວເອງຫັ້ນແຫຼະພີ່ນ້ອງເອີຍເນາະ. ຫາເງິນຈົນບໍ່ໄດ້ຢູ່ບໍ່ໄດ້ເຊົາ ແລ້ວກໍ ໂອ້ 3-4 ປີເດີພີ່ນ້ອງເດີ ມີເງິນສ່ຳໃດກໍເບິດເລີຍພີ່ນ້ອງເອີຍເນາະ. ໄດ້ເຮືອນກໍງາມຈັບເຈືອເນາະ. ບໍ່ຮູ້ວ່າຊິເຮັດຈັ່ງໃດ ພາກັນຄິດຢູ່ເດີພີ່ນ້ອງເດີ ວ່າຊິເປັນຈັ່ງໃດ. ມື້ນີ້ກໍຊິໄດ້ຖ່າຍບັນຍາກາດນີ້ແຫຼະ ໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ອັນນີ້ກໍຈະເປັນໃນເລື່ອງເມຍຂອງເພິ່ນໄດ໋ພີ່ນ້ອງເອີຍເນາະ ເມຍຂອງເພິ່ນ. ຈັ່ງໃດ ອາບນ້ຳບໍ່? ອາບນ້ຳ ນອນແດ່ເນາະ. ເບິ່ງ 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 ມືດເດີພີ່ນ້ອງເດີເນາະ. ເອົາລົດໃຫຍ່ມາເນາະ ລົດໃຫຍ່ມາດຽວກັນ. ນີ້ເດ້ ເຮືອນຊານດ້ານແປດ ທາງບ່າວຕ້າກັບສາມີກໍມານຳພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີເດີ. ມືດເດ້ເຮີ້ຍ ດຳກໍຢ່າເດີ. ຄົນດຳ ຄົນດຳໄດ໋ ມືດກໍຢ່າໄດ໋. ໄຟກໍພໍດີສະຫຼັວນະ ໄຟ ພໍດີບັງອັນນັ້ນເນາະ. ເຂົາບອກເພິ່ນວ່າຈະມີເງິນນະວ່າ ມາຊື້ຫຼັກໜຶ່ງນະ. ມືດຄັກເບິ່ງແດ່ເນາະ. 500 ບໍ່ ຫຼືວ່າເທົ່າໃດກໍ ອັນແຜ່ນໂຊລາເຊວ 500 ບໍ່? ໄອ້ຈິດຊື້ 500,000 500,000 500,000 ກີບ ດອກໃຫຍ່ໄດ໋. ບໍ່ໃຫຍ່ກວ່ານີ້ມັ້ງແມ່ນບໍ່? ໃຫຍ່ກວ່ານີ້ໄດ໋ ອັນນະ 500,000 ນະ. ບໍ່ເປັນຕາຢ້ານເດ້ນີ້ເນາະ ມືດແຮງດີນີ້. ມັນກໍທົນຢູ່ໃດ໋ ບໍ່ໄປເດ້ ມັນກໍບໍ່ໄດ້ນອກງ່າຍໆ. ທົນແລ້ວ ຈົນມັນດີຢູ່ 3 ປີແລ້ວ ໃຊ້ ບໍ່ ໄຄກວ່າເຮົາເອົາຫຍັງເກາະ ແຕ່ຄາວແຕ່ກີ້ເຮົາເອົາອັນນ່າ ສາກໃສ່ໝໍ້ເດ້ ແຕ່ຄາວແຕ່ກີ້ເດ້. ເອົາ ເບິ່ງເດີ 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 ເຂົ້າໄປກ່ອນ. ໂອ້ຍ ນີ້ເດ້ ເຮືອນຊານລ້ານແປດກໍໄດ້ ພີ່ນ້ອງເອີຍເນາະ. ເຂົາຫາເງິນຫາຄຳຢູ່ໄທພຸ້ນແຫຼະ ພີ່ນ້ອງເອີຍເນາະ. ພຸ້ນ ທາງນ້າສາວ ນີ້ລູກຂອງເພິ່ນ. ສະບາຍດີ ສະບາຍດີ ທາງມີນາພ້ອມເນາະ. ສະບາຍດີ ສະບາຍ ດຳຄືດືຢູ່ອັນນີ້ເນາະ. ຈັກແມ່ຍ່າຈັກຫຼານໃພ້ເນາະ. ຊ່ວງນີ້ແບບວ່ານອນດຶກເດ້. ຮູ້ຢູ່ວ່ານອນດຶກຍ້ອນຫຍັງ? ຂ້ອຍກໍຄືບໍ່ໄດ້ເຮັດການບ້ານພໍປານໃດນະ. ເອົາໄດ້ ຮະ ເອົາໄດ້ ບໍ່ທັນແມ່ນນີ້ບໍ່? ເບິ່ງກ່ອນ ເບິ່ງກ່ອນເນາະ. ພໍແຮງເດ້ຕິ ໃຫ້ແມ່ນີ້ເອົາເດ້ ໃຫ້ແມ່ນີ້ເອົານ້ອງເດ້. ທັນ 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 ທັນ. ນີ້ເດ້ພີ່ນ້ອງເອີຍ ໂອ້ຍເນາະ ຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງເດີ. ຂໍອະນຸຍາດເດີພີ່ນ້ອງເດີ ເຫັນແລ້ວບໍ່? ກະບໍ່ຈີ້ກໍໄດ້ເດີພີ່ນ້ອງເນາະ. ຢູ່ໃນນອກມຸ້ງກະຊິປະມານນີ້ແຫຼະ. ອັນນີ້ກະເປັນນ້ອງຊາຍເນາະ ໃນນາມນ້ອງຊາຍເດີພີ່ນ້ອງເດີ. ເພິ່ນເກີດກ່ອນຢູ່ດອກ ແຕ່ວ່າເຮົາເປັນລູກເອື້ອຍລູກນ້ອງເນາະ ພີ່ນ້ອງທາງແມ່ເດີພີ່ນ້ອງເອີຍ. ກໍບໍ່ຈັກຄວາມເຮັດເນາະພີ່ນ້ອງເນາະ. ບໍ່ຈັກຄວາມເຮັດ ບໍ່ຈິດກໍໄດ້ ໄດ້ແຕ່ມາເບິ່ງເນາະ. ໄດ້ແຕ່ມາເບິ່ງພີ່ນ້ອງເອີຍ. ຫືດຢາເນາະ ຫືດຢາກໍກິນແຫຼະພີ່ນ້ອງເອີຍ. ແຕ່ວ່າດຽວນີ້ກໍຈັກຊິວ່າຈັ່ງໃດ ວ່າຊິພາໄປຫາແພດຫາໝໍ ມື້ນີ້ກໍມັນແບບເມື່ອຍໆເດີພີ່ນ້ອງເດີ ເມື່ອຍໆ. ເອົາ ເບິ່ງ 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 ເບິ່ງໄປນຳກັນຊີ້ແຫຼະ. ປຶກສາຫາລືກັນ ພາກັນນີ້ເດ້ເນາະ. ທັງ ຜູ້ແລກຍັງບໍ່ໄດ້ປາລົງຢູ່ແທ້ ເອົາອີກແລ້ວ ໂຕໆ ວ່າ ເພິ່ນຍັງພາກັນເວົ້າເລື່ອງລູກເຕົ້າຢູ່ໄດ໋ພີ່ນ້ອງເອີຍເນາະ. ບໍ່ຈິດກະ ເຮັດຄືຫູບໍ່ໄດ້ຍິນນີ້ແຫຼະເນາະ. ຄຸນ ບໍ່ ຢ່າງໜ້ອຍກໍໃຫ້ຜູ້ນີ້ປ້ານົມພໍເນາະ. ເອົາແມ່ ເອົາກ່ອນແມ່. ຍັງບໍ່? ຍັງກິນເກັ່ງກວ່າເກົ່າຕິ? ຢານົມແລ້ວວ່າ ນ້ອຍເຂົ້າໂຮງຮຽນອີກເນາະ. ເອົາ ທາງນ້າສາວເຮົາ ເປັນໄດ້ຈັກປີແລ້ວກໍ? ເຂົາກໍບໍ່ໄດ້ຫຍັບ. ເອີ ເພິ່ງແຕ່ເນາະ ໄດ້ 3 ປີແລ້ວ. ຮອດແລ້ວບໍ່? 3-4 ປີ. 3 ປີ 4 ປີແລ້ວບໍ່? 3 ປີນີ້ບໍ່? ໝໍໂຍນີ້ ບໍ່ແມ່ນສາມ ໜັກໆເລີຍນະ ສາມນີ້ເດ້. ສາມແລ້ວເນາະ 3 ປີນີ້ເດ້. ແຕ່ຊ່ວງເປັນປີແລກນະ ຊິແບບຄ່ອຍໆເນາະ ແມ່ນບໍ່? ຄ່ອຍໆເດ້. ຄ່ອຍເປັນໄປມາໄດ້ຢູ່ ຍັງໄປທຳງານຢູ່ ບັດບໍ່ໄປອີ່ຫຼີ ປີກາຍນີ້ ປີກາຍນີ້ກັບປີນີ້ເນາະ. ປີນີ້ກັບປີກາຍນີ້ທີ່ໜັກນີ້ ປີນີ້ໜັກກວ່າ. ບໍ່ເຫັນຮຸ່ງ ບໍ່ເຫັນຮຸ່ງ ປີກີ້ນີ້ແຫຼະ ບໍ່ເຫັນຮຸ່ງ. ດຽວນີ້ແຫຼະ ດຽວນີ້. ກີ້ຍັງວ່າພໍ ພໍເຫັນຮຸ່ງແດ່ ພໍໄປໄດ້. ໜັກ ໜັກແບບໄປໃສບໍ່ໄດ້ເລີຍ 2 ປີນີ້ນະ. 2 ປີນີ້ເນາະ. 2 ປີ ຍັງທ່ຽວລົງຢູ່ເກັບໝາກເຂືອເດ້ ມື້ຍັງໄປຢູ່ເດ້. ມື້ຍັງໄປຢູ່ບໍ່ຫັ້ນ? ບັດເພິ່ນອັນບໍ່ໄປນີ້ ກ່ຽວເຂົ້າປີກາຍນີ້ ເພິ່ນລົງບໍ່ໄດ້. 3 ປີນີ້ ປີນີ້ໜັກເລີຍປີນີ້. ເມຍລົງໄປກໍຢູ່ນຳແມ່ຢູ່ນາເດ້ ເຮັດບໍ່ໄດ້ເດ້ ແລ້ວກໍຍັງດີຢາກໄປເດ້ເນາະ. ເພິ່ນວ່າຂ້ອຍຫິ້ວຄູນ້ຳໄດ້ ຊິລົງນຳຫຼັງ ເພິ່ນກາຍນີ້ເດ້ ແມ່ນ ບໍ່ໄດ້ໄປບໍ່ໄດ້ເລີຍເດ້ ໄປບໍ່ໄດ້ເລີຍ. ເອີ ຫິ້ວຄູນ້ຳນີ້ ເພິ່ນວ່າ ເພິ່ນຫິ້ວໄດ້ຊິໄປ ກໍເລີ່ມວ່າບໍ່ເຫັນຮຸ່ງ ວ່າມົວຫູມົວຕາເນາະ ມາປີນີ້ແຮງບໍ່ເຫັນແຮງ ບໍ່ເຫັນແຮງ. ເບິດແລ້ວເນາະ ບ່ອນຊິໄປນີ້ກໍຖືວ່າໄປທົ່ວທີບທົ່ວແດນເບິດແລ້ວເນາະ ໄປທົ່ວທີບເບິດແລ້ວ. ໄປເລີຍ ໄປໃສກໍໄປ. ເອີ ລອງມາເບິດທຸກວິທີທາງ. ໄຂ້ບໍ່ມື້ນີ້? ບໍ່ໄຂ້ໃນຊ່ວງບາງຄ່ຳເນາະ. ກິນຢາ ລົງໄປແລ້ວ ຢາລົງໄປກິນນີ້ເດ້ ກິນຢານຳ ພີ່ນ້ອງເອີຍ. ຈັກຄວາມຊິໄປປົວແລ້ວ ຈ່ອຍໜັກໄປເນາະ. ທົ່ມໜັງ ໜັງທົ່ມກະດູກ ໜັງທົ່ມກະດູກບັດນີ້ເນາະ ໜັງທົ່ມກະດູກ ຫົວເຂົ່າໂປປານຜູ້ທາງແລ້ວ. ນັ້ນແຫຼະພີ່ນ້ອງເອີຍ ພາກັນມາແຕ່ວຽກກໍເລີຍລ່ວງມາເລີຍ ບໍ່ໄດ້ແວະເຮືອນ ບໍ່ຕາກໍບໍ່ໄດ້ເຮືອນຊ້ຳ. ຍົກຂາກໍຍັງບໍ່ຂຶ້ນເລີຍ ພາກັນມາເບິ່ງພີ່ນ້ອງເອີຍເນາະ ອາການໜັກແລ້ວວ່າຊັ້ນ. ຈັກຊິວ່າຈັ່ງໃດ ໂຮງໝໍແຂວງເດ້ ຍັງບໍ່ທັນໄດ້ໄປຈັກເທື່ອບໍ່ແມ່? ໄປແລ້ວບໍ່? ໄປແລ້ວ ໄປ ໂຮງໝໍວັດທັນໄປເນາະ ໂຮງໝໍແຂວງໄດ໋. ໄປໂຮງໝໍ ໄປແຕ່ລາວຫວຽດ. ລາວຫວຽດກັບໂຮງໝໍເດ້ ໂຮງໝໍເມືອງເດ້ ໂຮງໝໍແຂວງນີ້ຍັງ ໂຮງໝໍເມືອງ ໂຮງໝໍກຸ່ມ ເມືອງໄປໄດ້ ໂຮງໝໍເມືອງ ກຸ່ມເດ້ ບໍ່ໄດ້ໄປ ໄປແຕ່ລາວຫວຽດ ລາວຫວຽດ ແລ້ວກໍໂຮງໝໍເມືອງ ໂຮງໝໍເມືອງ ໂຮງໝໍເມືອງກໍໄປນອນກັບລາວຫວຽດ ລາວຫວຽດ ຕາມບຸນໂຮມຄລີນິກ ຄລີນິກເນາະ ກໍຄລີນິກ ຄລີນິກເພິ່ນໄປເລື້ອຍເດ້ ຄລີນິກເພິ່ນ ໄປເລື້ອຍຄລີນິກ ນຶກເກັ່ງກອກແກະກໍໄປເນາະ ເກັ່ງກອກກໍໄປ ໄປທົ່ວເບິດເລີຍນະ ຍັງແຕ່ໂຮງໝໍກຸ່ມກັບບັນດາໂຮງໝໍແຂວງເນາະ ອັນສອງຢ່າງນີ້ແຫຼະ ທີ່ວ່າມັນໃກ້ເຮົາແຫຼະ ເຮົາບໍ່ມີໂອກາດໄດ້ໄປນະເນາະ ຍັງສອງບ່ອນນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ຍ ຫ່ານ ແບັດກະເບິດ ພີ່ນ້ອງເອີຍເນາະ. ມາ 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 ພາບ່າວແບັງມາ. ໂອ້ຍ ໂອ້ ເກືອບ ອັນນີ້ນະ ສາຍໂຕນີ້ມັນໂຕຍາວນະ ໄຟຟ້າຊັອດ ແລະ ສຽບໃສ່ລົດໄດ໋ ສຽບໃສ່ລົດ ສຽບໃສ່ອັນນ່າ ປັກລົດນະ ຄິດວ່າມັນຊິໄໝ້ລົດພຸ້ນແລ້ວ. ໂອ້ ຄວັນກຸ້ມຢູ່ໃນລົດເລີຍ ວ່າຕາຍເປັນນີ້ວະ. ແມ່ນ ມື້ນີ້ໄດ໋ ແລ້ວພັດວ່າອອກເດັກນາກຊະ. ເອີ ເອີ ທີແລກລະວ່າໂຕນີ້ ວ່າໂຕນີ້ນະເສຍ ພາວເວີແບັງໂຕນີ້ ເປັນນຳສາຍມັນ ແລະ ສາກສາຍກໍບໍ່ໄດ້ເປັນຫຍັງໃດລະ ບໍ່ໄດ້ເປັນຫຍັງໃດ ບັດສາກສາຍນະ ບັດເອົາສາຍຍາວໃສ່ອັນນ່າລົດ ແມ່ນ ຄວັນກຸ້ມ ກຸ້ມ ກໍເອົາແລ້ວ ມັນຫຍັງອັນນີ້ວະ ປົດອອກດຶກຖິ້ມທັນທີເລີຍ. ໂອ້ຍ ແມ່ນ ໂອ້ຍ ສາຍ ເປັນນຳສາຍ ອັນຕະລາຍ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ກະພຸ້ນແຫຼະ ຈັກໜ້ອຍພີ່ນ້ອງເນາະ ຈັກໜ້ອຍທາງບໍ່ຈິດຊິເດີນທາງກັບມື້ນີ້ເນາະ. ເອີ ລືມນີ້ຈັກ ເຫັນລືມຕານະຈັກ. ລືມຕາມັນໄດ້ບໍ່ຈັກເນາະ ໃຫ້ກ້ານຂຽດວ່າຊັ້ນ. ໂອ້ຍ ໝາກໍໄດ້ ມັນອັນນັ້ນນະພີ່ນ້ອງເດີເນາະ ທາງບໍ່ຈິດກໍໄດ້. ໂອ້ຍ ບໍ່ຈິດກະຊິໄດ້ຈົບຄລິບກ່ອນ ພຸ້ນແຫຼະ ອີກຈັກໜ້ອຍບໍ່ຈິດຈັ່ງຊິໄດ້ເມືອ. ກໍຖືວ່າ ໂອ້ຍ ເລິກພໍສົມຄວນແລ້ວນະພີ່ນ້ອງເອີຍ ຊີ້ແຫຼະ ຍາດຕິພີ່ນ້ອງເປັນແນວນີ້ກໍບໍ່ສະບາຍໃຈຄືກັນ. ແຕ່ວ່າໃຫ້ເພິ່ນນອນພັກຜ່ອນ ບໍ່ຈິດກໍຈັ່ງພຸ້ນແຫຼະ ໂອ້ ມື້ໃໝ່ແລ້ວຈັ່ງຊິມາຫຼິ້ນນຳ. ເຫັນແລ້ວກະອຸກອັ່ງໃຈພີ່ນ້ອງເນາະ ພະຍາດໂລຄານີ້ ຄືເພິ່ນເວົ້າ ຄືເພິ່ນວ່ານີ້ເດ້ ລະຫວ່າງເນາະ ເງິນເນາະ ມາກອງໄວ້ຕົງໜ້າໃຫ້ເຈົ້າເລືອກເນາະ. ບໍ່ຈິດເຄີຍໄດ້ຍິນເນາະ ເພິ່ນເວົ້າມື້ເຊົ້ານີ້ແຫຼະ ລະຫວ່າງເງິນກັບແບບວ່າຫາຍຈາກພະຍາດໂລຄານີ້ ຄົນເຈັບຄົນເປັນນີ້ເຂົາຊອບບໍ່ເອົາຮອດເງິນເນາະພີ່ນ້ອງເນາະ ເຂົາຊິເອົາຄວາມເຈັບຄວາມເປັນໃຫ້ມັນຫາຍເຊົາພຸ້ນແຫຼະ ວ່າຊັ້ນຫັ້ນນະ. ແມ່ນຄວາມຫັ້ນແຫຼະພີ່ນ້ອງເອີຍເນາະ ໂຕນີ້ກໍໄດ້ ເປັນມາຫຼາຍປີແລ້ວ ທໍລະມານເນາະພີ່ນ້ອງເນາະ ທໍລະມານ. ບໍ່ຈິດກັນຈົນມອງ ຈົນໄໝ້ຄືກັນແຫຼະພີ່ນ້ອງ ຊັອດຈົນໄໝ້ ຄືວ່າເດີພີ່ນ້ອງເດີເນາະ. ຝາກເປັນກຳລັງຈິດກຳລັງໃຈໃຫ້ກັບທາງບໍ່ຈິດແດ່ເນາະ ກໍຖືວ່າຊ່ວງນີ້ກໍບຸກບືນໃນການເຮັດວຽກເຮັດງານຄືກັນເດີ ພໍ່ແມ່ພີ່ນ້ອງເດີເນາະ. ກໍຝາກຕິດຕາມເຂົ້າມາໃຫ້ກຳລັງຈິດກຳລັງໃຈ ມີຫຍັງກະຊິຄ່ອຍພາກັນສູ້ຫັ້ນແຫຼະພີ່ນ້ອງເອີຍເນາະ. ເດືອນຊິມານີ້ແຮງຄຶດໜັກຢູ່ພີ່ນ້ອງເອີຍເນາະ ແຕ່ວ່າກໍເອົາ ອົດທົນ ບຸກບືນ ກະຊິຄ່ອຍພາກັນອົດເອົາ ມາຫຍັງກໍໄດ້ ໄປຊະໄປພີ່ນ້ອງເນາະ. ເປັນກຳລັງໃຈໃຫ້ບໍ່ຈິດແດ່ເດີພີ່ນ້ອງເດີ.